ເງິນສົ່ງໃຫ້ເຂົາເຈົ້າຕະຫຼອດ. ໃຫ້ພໍ່ໃຫ້ແມ່ໃຫ້ຍາດຕິພີ່ນ້ອງ. ເຈົ້າຊິສົ່ງເທົ່າໃດໝື່ນເທົ່າໃດແສນກໍໄດ້ ກໍເອົາໂລດ ຢູ່ເມືອງລາວ. ເປັນຫຍັງ ເຂົາເຈົ້າຢູ່ພຸ້ນກໍ ຈັ່ງວ່າເດ້ ມີຢູ່ແລ້ວ. ແຕ່ເວົ້າໃຫ້ເພິ່ນຟັງ ສະໄໝນີ້ນະ ເວົ້າເລື່ອງຄວາມສະດວກ ເວົ້າຄວາມສະດວກ ທຸກສິ່ງຢ່າງ ທຸກສິ່ງທຸກຢ່າງຫັ້ນນະ. ໝໍ້ໜຶ້ງແລ່ນງ່າຍບໍ່ໄດ້ກ່ຽວລະ ຄຸມື້ນີ້ນະ ບໍ່ໄດ້ເຮັດໜຶ້ງເຮັດແກງລະ ຢາກກິນຫຍັງກໍເອົາໂລດ ອໍເດີເອົາໂລດ ເຂົາເອົາມາໃຫ້ກິນຢູ່ເຮືອນ. ເປັນພິກຊາບໍ ເປັນອັນໃດກໍດີ ເຈົ້າຢາກໄດ້ຫຍັງ ເຈົ້າອໍເດີມາ ເຈົ້າບໍ່ໄດ້ຂັບລົດໄປຍາກຢູ່ນີ້. ເມືອງລາວເຮົາຢາກເຮັດຈັ່ງຊັ້ນດຽວນີ້ນະ ພໍ່ແມ່ພີ່ນ້ອງ ມັນຕ້ອງເຮັດ ມັນຕ້ອງໄດ້ແມ່ນບໍ່? ຖ້າວ່າຄົນເຮົາຖືກກັນນະ ຕໍ່ໄປນະ. ສະນັ້ນແຫຼະ ຂໍໃຫ້ພໍ່ແມ່ພີ່ນ້ອງຄຸຍກັນ ໂອ້ລົມກັນ ເຂົາເຈົ້າເວົ້ານີ້ມັນຖືກບໍ່ ຫຼືບໍ່ຖືກ ກໍໃຫ້ພິຈາລະນາ. ພວກເຮົາເຮັດນີ້ ເຮົາກໍບໍ່ໄດ້ລຸ້ນໂລລຸ້ນເຮັດ ອັນຄືແຕ່ເກົ່າເຮົາແມ່ນຢູ່. ມື້ດຽວຜູ້ນັ້ນໂທມາລະ ເອົາເງິນເດີ ໄປກູ້ຊາດ. ອັນນີ້ມັນບໍ່ເປັນໄປໄດ້ລະ ພໍ່ແມ່ພີ່ນ້ອງ ເຊົາສາກັນນັ້ນນະ. ນີ້ຫຼັກການຂອງເຮົາເຮັດນະ ນຳຫຼັງເຮົານີ້ ເຮົາບໍ່ໄດ້ຮ້ອນ ບໍ່ໄດ້ເຄືອງຫຍັງໝົດ. ເຮົາຢາກອອກ ເຮົາກໍອອກໄດ້ ເຮົາບໍ່ຢາກອອກກໍອອກບໍ່ໄດ້ ກໍບໍ່ອອກໄດ້. ອັນນີ້ ແຕ່ເຮົາເປັນຫ່ວງພໍ່ແມ່ພີ່ນ້ອງ ຄັນຊັ້ນຢ້ານລູກຫຼານບ້ານເມືອງຂອງເຮົາ ປະຊາຊົນຂອງລາວເຮົາຢູ່ນອກຢູ່ໃນບໍ່ຮູ້. ເພາະວ່າເວລານີ້ເຮົາລວມລາວຄັ້ງນີ້ນະ ມີແຕ່ລວມລາວເທົ່ານັ້ນ ບໍ່ໄດ້ໂຈມຕີຜູ້ໃດ ບໍ່ໄດ້ງຽບງຳກະທຳຂ້າໃສ່ຜູ້ໃດ ມີແຕ່ຮຽກຮ້ອງຕ້ອງການເອົາຄວາມດີມາສູ່ກັນເທົ່ານັ້ນ ພໍ່ແມ່ພີ່ນ້ອງ. ເພື່ອໃຜ? ເພື່ອລູກເຮົາຫຼານເຮົາ ເພື່ອແຜ່ນດິນເຮົາຫັ້ນລະ. ຖ້າວ່າເຮົາລວມກັນບໍ່ໄດ້ຫັ້ນ ບໍ່ໄດ້ເດ້ ພໍ່ແມ່ພີ່ນ້ອງເອີຍ ເປັນປະເທດອື່ນແທ້ໆເດ້. ອັນນັ້ນນະ ເປັນປະເທດໃດບໍ່ຮູ້ ຈັກຊິເປັນປະເທດໃດກໍບໍ່ຮູ້. ຖ້າແມ່ນຫຼຸດເມັດຫຼຸດເຮົາໄປແລ້ວ ລູກເຮົາແລ້ວ ໄອລະໂທ ລະໄດ້ຊວນມາລາວ ເພາະວ່າມີຫຼາຍປະເທດຢາກໄດ້ ເປັນຕ້ອງໄປ ທຸກປະເທດນະຢາກໄດ້ດິນລາວອັນນີ້ນະ ຈັກຊິເປັນປະເທດໃດກໍເຮົາກໍບໍ່ຮູ້ນະ ເຮົາກໍໄດ້. ສະນັ້ນລະເຮົາຈຶ່ງມາຮຽກຮ້ອງຕ້ອງການເອົາ ໄປຫ່ວງໄປແຫນ ໄປຈັບໄປຈອງດິນ ອັນນ່າ ຂອງພໍ່ຂອງແມ່ເຮົາ ເກີດຢູ່ຫັ້ນ ໃຫຍ່ຢູ່ຫັ້ນ ເສຍຊີວິດຢູ່ຫັ້ນ ປູ່ຍ່າຕາຍາຍຂອງເຮົາ ເຮົາຊິບໍ່ຄິດຮອດຈອດເຖິງບໍ່? ຄວາມຄຽດຄວາມຮ້າຍຫັ້ນນະ ຂ້ານ້ອຍຢາກຮ້ອງຂໍ ຢາກໃຫ້ລົດລະຊະ ລະປິດໄປຊະ ໄປຖິ້ມໃສ່ໄຟໄຫຼໄປນຳນ້ຳຊະ ຄວາມຄຽດຄວາມຮ້າຍ ຄວາມໂກດຄວາມຫຼົງ ປີໃໝ່ລະ ເອົາແຕ່ຄວາມດີໆສູ່ລອງເບິ່ງດູ ພວກເຮົາ ເຮົາຊິເຮັດຈັ່ງໃດ ເຮົາຊິໄປຈັ່ງໃດ ມາແນວໃດ ເຮັດແນວໃດ ມັນມາແນວໃດ ເຮົາກໍໄປແນວນັ້ນ ແມ່ນບໍ່ເນາະ? ການທີ່ເມືອນີ້ຫັ້ນ ເມືອຍາມໃດກໍໄດ້ ແຕ່ເມືອຄັ້ງນີ້ກໍຢາກໃຫ້ມັນມີກຽດແດ່ຈັກໜ້ອຍ ເອົາພໍ່ແມ່ພີ່ນ້ອງປະຊາຊົນລາວເຮົາ ລົບລາວຕ່າວຄືນເມືອ ກໍໃຫ້ມັນມີ ອັນນ່າ ຜູ້ນັບຖືແດ່ຈັກໜ້ອຍ ແມ່ນບໍ່? ໂອ້ ລາວລຸ້ນເກົ່າຫັ້ນມາແລ້ວເດ້ ໂອ້ ເຮົາແມ່ເຮົາມາແລ້ວ ມັນກໍ ເຂົາເຈົ້າກໍຄືຊິດີໃຈ ບາງຄົນກໍ ເອີຍ ຊິຊັງເຮົາກໍມີ ແມ່ນບໍ່ເນາະ? ກໍບອກບໍ່ໄດ້ ອັນນີ້ກໍແລ້ວແຕ່ຈິດໃຈໃຜມັນ. ອັນນີ້ກໍຮ້ອງມານີ້ກໍບໍ່ແມ່ນຊິຂົ່ມເຫງເຕັງເຕັກ ເອົາຕາມຈິດໃຈຂອງໃຜມັນ. ມັກກິນຮ້ອນກໍກິນຮ້ອນ ມັກກິນເຢັນກໍກິນເຢັນ ມັກກິນເຜັດກໍໃຫ້ກິນເຜັດ ມັກກິນຈາງກໍໃຫ້ກິນຈາງ ມັກກິນເຄັມກໍໃຫ້ກິນເຄັມ. ອັນນີ້ນະ ຕາມໃຈ ໃຫ້ຄິດໃສ່ປະເທດຊາດບ້ານເມືອງຂອງເຮົາເທົ່ານັ້ນ. ປະເທດຊາດບ້ານເມືອງເຮົາ ຄືວ່າດີລະ ວ່າຊິລວມຫຍັງກໍດອກ ແມ່ນ ເວົ້າແນວໃດກໍຖືກ ວ່າເຂົາເຈົ້າດີຫັ້ນນະກໍດີ ເຂົາກໍບໍ່ໄດ້ປະຕິເສດ ເຂົາເຈົ້າກໍຮັກສາແຜ່ນດິນໄວ້ໃຫ້ເພື່ອໝົດທຸກຄົນນັ້ນແຫຼະ. ເລື່ອງເຂົາເຈົ້າເຮັດນະ ເຂົາເຈົ້າກໍເຮັດຕາມເລື່ອງຂອງມັນ ບົດບາດ ແບບເບິ່ງສະແດງໜັງຫັ້ນແຫຼະ ພໍ່ແມ່ພີ່ນ້ອງ. ລຸ້ນ ອັນນ່າ ແຜ່ນດິນນີ້ນະ ລຸ້ນເຈົ້າຄອງ ເຈົ້າກໍຄອງແມ່ນບໍ່ເນາະ? ລຸ້ນ ສາກເຈົ້າສະແດງ ເວລາເຈົ້າສະແດງ ເວລາເປັນພະເອກ ມັນກໍຕ້ອງເປັນພະເອກ ເວລາເປັນໂຈນ ມັນກໍຕ້ອງເປັນໂຈນ ແມ່ນບໍ່? ເວລາຖືກຕ້ອງປອງດອງກັນ ກໍໄດ້ໃຫ້ໃສ່ກັນ ແມ່ນບໍ່? ໜັງກໍໄດ້ ແບບດຽວນີ້ລະ ພໍ່ແມ່ພີ່ນ້ອງ ແບບນີ້ລະ ປະເທດນີ້ນະ ມັນບໍ່ໝັ້ນຄົງເນາະ. ປະເທດໃດກໍໄດ້ ແບບສະແດງໜັງຫັ້ນລະ. ສະນັ້ນແຫຼະ ພໍ່ແມ່ພີ່ນ້ອງ ຈະມາມີບົດບາດສະແດງໜັງໃຫ້ພໍ່ແມ່ພີ່ນ້ອງເບິ່ງ ຄັ້ງນີ້ນະ ສະແດງໜັງລະ ອັນນີ້ນະ. ລາງຄົນເຂົາບໍ່ຮູ້ ແປ້ນນັ້ນເຮັດຫຍັງ ແປ້ນນີ້ເຮັດຫຍັງ ບໍ່ຮູ້ເດ້ ລູກຫຼານເຮົາບໍ່ຮູ້ແທ້ໆເດ້. ລຸ້ນເຮົານີ້ມັນກໍຍັງບໍ່ຮູ້ ແມ່ນບໍ່? ຄັນບໍ່ສົນໃຈ ສົນເຂົາກໍບໍ່ສົນ ເອົາແມ່ນລະ ກໍບໍ່ສົນໃຈ. ຄັນສົນມັນກໍຊິຮູ້ ຄືວ່າແຫຼະ. ເຮົານີ້ກໍສົນ ສົນເພື່ອຫຍັງ? ເພື່ອເວລານີ້ເຮົາຢູ່ນຳເພິ່ນ ເພິ່ງພາອາໄສຢູ່ເພິ່ນ ກິນຢູ່ນຳແຜ່ນດິນເພິ່ນ ນອນຢູ່ນຳແຜ່ນດິນເພິ່ນ. ເຮົາກໍຢາກມີ ຢາກເມືອລົບລາວເຕົາຄືນເມືອ ມີສິດມີສ່ວນ ເປັນຂອງເຮົາ ແຜ່ນດິນຂອງເຮົາ. ເຮົາຈະເຮັດຫຍັງເຮົາກໍເຮັດ ເຮົາຈະເຮັດເຮືອນເຮັດຊານ ເຮົາຈະເຮັດຕະຫຼາດຕະລີ ເຮົາກໍໄດ້ບ້ານ. ອັນນີ້ເຮົາເຮັດຫຍັງບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ມີເງິນເທົ່າໃດເຮົາກໍເຮັດບໍ່ໄດ້ ເພາະບໍ່ມີຄວາມຮູ້ ແມ່ນບໍ່? ມີຄວາມຮູ້ສ່ຳໃດມັນກໍບໍ່ໄດ້ຢູ່ນີ້. ໄດ້ກໍໄດ້ຢູ່ ພໍເລັກໆນ້ອຍໆຫັ້ນລະ. ຄັນເຂົາເຈົ້າຫົວບໍ່ເຖິງອີ່ຫຼີກໍເຮັດບໍ່ໄດ້ຢູ່ນີ້. ຄັນເມືອລາວເຮົາຢາກເຮັດແນວໃດກໍໄດ້ ເພາະວ່າມັນຊ່ອຍກັນເດ້ ເພາະວ່າເປັນຄົນໂງ່ນຳກັນເດ້. ພາສາມັນລະອຽດຢູ່ແລ້ວ. ເຈົ້າເວົ້ານຳຂ້ອຍກໍສະບາຍ ຂ້ອຍເວົ້ານຳເຈົ້າກໍສະບາຍ. ອັນນີ້ຄົນລະພາສານີ້ ເຮົາເຮັດຈັ່ງໃດ? ເຮົານີ້ມາຢູ່ນີ້ ມັນກໍຢູ່ບ້ານພໍ່ບ້ານແມ່ເຮົາຜູ້ທີສອງ ຢູ່ກັນໄດ້ ໜີກາໄດ້ຢູ່ນີ້ນະ. ເຮືອນຊານບ້ານບ່ອນ ເຮົາບໍ່ໄດ້ປຸກ ບໍ່ໄດ້ແຕະຕ້ອງຫຍັງໝົດ ເບິ່ງເລືອກເອົາ ເຮົາຈະໄປຢູ່ບ່ອນໃດ ເຮົາກໍໄປເລືອກເອົາໂລດຢູ່ນີ້. ຫາກມີເງິນຈ່າຍບໍ່ໄດ້ ຄັນບໍ່ມີເງິນຈ່າຍກໍຄືວ່າຫັ້ນແຫຼະເນາະ. ອັນນີ້ນະ ເມືອງເງິນເດ້ນີ້ ບ້ານເງິນເມືອງເງິນເດ້ ໃສ່ຄືກັນເລີຍ. ແລ້ວເມືອງລາວເຮົາອາດຈະເປັນໄປແບບນີ້ກໍວ່າບໍ່ເປັນ ແມ່ນບໍ່ເນາະ? ບ້ານເຮົາ ອັນແລ້ວແຕ່ໂຄງການເພິ່ນຊິເຮັດດອກ ມັນຊິເອົາແບບເກົ່າກະເລື່ອງຂອງເພິ່ນ ຫຼືເພິ່ນຊິເອົາແບບໃໝ່ກະເລື່ອງຂອງອົງການ ຫຼາຍຄົນເຫັນດີ. ອັນນີ້ບໍ່ແມ່ນສຸດກັບແຕ່ຂ້ອຍສອງຄົນໃດ ກັບພໍ່ຕູ້ໃດ ທຸກສິ່ງທຸກຢ່າງ ມັນກໍຂຶ້ນກັບບັນດາປະເທດເຮົາ ກໍມັນກໍມີເຈົ້າປະເທດເຮົາກໍໄດ້ ກໍຕ້ອງມີເຈົ້າມີຈອມ ມີຜູ້ໃຫຍ່ກ່ອນເຮົານີ້ ປົກຄອງປະເທດຊາດບ້ານເມືອງຂອງເຮົາ. ປີນຂຶ້ນມາປຶບ ແລ້ວມັນຊິແລ້ວແຕ່ເພິ່ນຊິເຮັດແບບໃດ ຕົວໃດມັນດີເພິ່ນກໍຊິເອົາຕິ ແມ່ນບໍ່ເນາະ? ຕົວໃດບໍ່ດີເພິ່ນກໍຊິຖິ້ມຕິ. ສະນັ້ນລະ ມາຮອດນີ້ກໍໃຫ້ສິລິພອນຕໍ່ ຂ້ານ້ອຍກໍໝົດຄວາມເວົ້າລະ ອັນເກົ່າເຮົາຫັ້ນລະ ບໍ່ໄດ້ອອກນອກທາງ ໃຫ້ໄປຕາມທາງນີ້ລະ ຕາມ ຄັນອອກນອກທາງແລ້ວມັນຜິດເດ້ ຜິດຫູເດ້. ຄວາມເວົ້າມັນບໍ່ໄດ້ ຄວາມເວົ້າບໍ່ໄດ້ອອກບໍ່ຄືນ້ຳເລີຍ. ອັນນີ້ກໍຂໍອະໄພຄວາມຜິດ ແມ່ນອັນໃດກໍຂໍອະນຸຍາດບາດຄຳ ຂໍອະໄພຫຼາຍໆ. ເຊີນຕໍ່. ແນວໃດກໍເນາະ ສາທຸ ຜູ້ຂ້າຂໍສະແດງຄວາມເຄົາລົບຢຳເກງຕໍ່ພະຜູ້ສ້າງຈັກກະວານ ແລະ ສັບພະສິ່ງທັງຫຼາຍທັງປວງໃນໂລກມະນຸດນີ້. ຂໍກາບຄາລະວະ ໄຫວ້ວອນຕໍ່ອົງພະສຳມາສຳພຸດທະເຈົ້າ, ພະສັງຄະເຈົ້າ, ພະທຳມະເຈົ້າ ແລະ ພະອະລິຍະສົງທຸກໆຕົນ ທຸກໆອົງ ແລະ ກັບສິ່ງທີ່ຂາດບໍ່ໄດ້ກໍຄືຂໍຝາກຄວາມຮັກຄວາມແພງ ເຄົາລົບນັບຖືໄປຍັງພໍ່ແມ່ພີ່ນ້ອງປະຊາຊົນລາວທົ່ວທຸກມຸມໂລກ ທັງພາຍໃນ ແລະ ນອກ ແລະ ຂໍຝາກຄວາມເປັນມິດໄມຕີໄປເຖິງທຸກໆສະຖານີຂອງລາວເຮົາຢູ່ໃນຕ່າງປະເທດ ເຖິງເພື່ອນ ຖືວ່າ ຫຼືວ່າເປັນໝູ່ເພື່ອນອາຍຸລຸ້ນລາວຄາວດຽວກັນທີ່ເປັນພິທີກອນ ຫຼືວ່າອາຍຸລຸ້ນລາວທີ່ວ່າພໍເປັນພໍ່ເປັນແມ່ ກະຂໍເຄົາລົບນັບຖືເນາະ. ບົດທາງສະຖານີລາວອາເມລິກັນ ລີດເດີຊິບ ຄອລໂຊນີ້ ອອກມາກໍຄືກັບພວກທ່ານ ກໍເພື່ອຄວາມມຸ່ງຫວັງຕັ້ງໃຈ ຢາກຈະມາເວົ້າມາກ່າວກ່ຽວກັບວ່າເຮັດແນວໃດເຮົາຈຶ່ງສາມາດເອົາປະເທດຊາດບ້ານເມືອງຂອງເຮົາໃຫ້ເຕົ້າຕອມໂຮມກັນໄດ້, ເອົາປະຊາຊົນລາວເຮົາຊຶ່ງແຕກສະຫຼຸບພົງພາຍນີ້ໃຫ້ມີຄວາມຮັກຄວາມແພງຕໍ່ກັນໄດ້ ແນວນັ້ນເນາະ ຈຸດປະສົງເປົ້າໝາຍ. ໃຫ້ໂຮມກັນ ແລ້ວກໍ ບໍ່ວ່າຢູ່ໃນຢູ່ນອກ ບໍ່ໄດ້ຖືຜູ້ໃດເປັນສັດຕູ. ບໍ່ ຄືຂ້ານ້ອຍເອງ ສິດທິພອນ ເພັດພູໄທ ອອກມາກະບໍ່ແມ່ນເປັນນັກການເມືອງ, ບໍ່ແມ່ນເປັນນັກຕໍ່ສູ້, ບໍ່ແມ່ນເປັນນັກປະລິນຍາ, ບໍ່ແມ່ນດັອກເຕີ, ແຕ່ວ່າອອກມາເວົ້າເປັນທຳມະດາ, ບາງເວົ້າກະຂອງໆຄາໆ ອີງຕາມຄວາມຮູ້ຄວາມສາມາດ ວ່າຊັ້ນ ໄປ. ຂອງເຮົາບໍ່ໄດ້ຮຽນເດ້ ນີ້ ແລ້ວກະບໍ່ເຄີຍຮ່ຳຮຽນເລື່ອງທີ່ວ່າວິຊາສະເພາະກ່ຽວກັບການເປັນໂຄສົກເນາະ. ພາສາລາວເຮົາແຕ່ກີ້ ແມ່ນແຫຼະ ວ່າເພິ່ນວ່າໂຄສົກ, ດຽວນີ້ກະ ນີ້ສັບໃໝ່ວ່າພິທີກອນເນາະ ກໍຄືຊິແມ່ນຄວາມໝາຍອັນດຽວກັນແຫຼະ ວ່າຊັ້ນນະ. ແຕ່ເຂົາຄັນເປັນພິທີກອນຕ້ອງໄດ້ຮຽນເດ້. ກໍແນ່ນອນ ເຂົາເຈົ້າ ອັນນີ້ບໍ່ໄດ້ຮຽນ ອັນນີ້ ສຳລັບເຂົາເຈົ້າ ຄົນໃນປະເທດເຂົາ ເຂົາກໍ ໂດຍສະເພາະຄືຢູ່ປະເທດໄທ ເຂົາກໍໄດ້ຜ່ານການຮຽນວິຊາສະເພາະພາຍໃນມາ ຄົບແມ່ນແລ້ວເຂົາເຈົ້າຫັ້ນນະ. ແຕ່ວ່າພວກເຮົານີ້ ຫຼືວ່າສະໝັກຫຼິ້ນ ຫຼືວ່າຈຳເປັນ ແລ້ວຈຳເປັນແບບໃດ? ຈຳເປັນເພື່ອວ່າ ຍ້ອນເຮົາເຫັນວ່າຊາດບ້ານເມືອງເຮົາເປັນມາແບບນີ້ ກໍບໍ່ເວົ້າໄປອີກວ່າເປັນອັນໃດ ເປັນຫ່ວງເປັນໃຍ ເວົ້າໄປແລ້ວ ບ້ານເມືອງເຮົາ ເວົ້າໄປແລ້ວມັນກໍຊິຜິດ ເພາະວ່າຂ້ານ້ອຍຍອມຮັບວ່າການທີ່ຈະເວົ້າໃຫ້ຖືກກັບຈິດໃຈຂອງໝົດທຸກຄົນນັ້ນເປັນໄປບໍ່ໄດ້ນະ ເປັນໄປບໍ່ໄດ້ແທ້ໆ ອັນນີ້ຍອມ ເພາະວ່າຂ້ານ້ອຍກໍປຸຖຸຊົນທຳມະດານະ ແຕ່ວ່າຢ່າງໃດກໍຕາມ ຂໍສະແດງຄວາມເຄົາລົບຮັກແພງ ແລະ ຂໍສະແດງຄວາມສັນລະເສີນ ແລະ ສຳນຶກຮູ້ບຸນຄຸນຂອງຜູ້ທີ່ພະຍາຍາມຄົ້ນຄວ້າຊອກຫາຂໍ້ມູນດ້ວຍສະຕິປັນຍາ ເຕັມໄປດ້ວຍຄວາມຮັກຊາດແພງເຊື້ອ ເພື່ອເອົາມາເປັນບັນໄດ ຫຼືວ່າເອົາມາເປັນເຄື່ອງບັນນາການ ຫຼືວ່າເອົາມາເປັນ ແວ່ນແຍງ ເປັນແວ່ນແຍງ ຫຼືວ່າເອົາມາເປັນສິ່ງ ເປັນອາວຸດ ຄັນຊິເວົ້ານະ ເປັນອາວຸດເພື່ອສົງຄາມຈິດຕະສາດຄັ້ງນີ້ນະ. ສົງຄາມຈິດຕະສາດເພື່ອຫຍັງ? ເພື່ອການໂຮມລາວ. ເພາະສະນັ້ນແຫຼະ ລາຍການອັນນີ້ແມ່ນລາຍການສົນທະນາ ໂຮມລາວ ຫາວິທີການໂຮມລາວ. ເຮົາເຮັດວິທີໃດເຮົາຈຶ່ງຈະໂຮມກັນໄດ້ຢ່າງສັນຕິວິທີ ອັນນີ້ ເພາະສະນັ້ນ